ບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຫຼັງຈາກມີການໂຈມຕີກັນໄປມາໜັກຂຶ້ນໜັກຂຶ້ນລະຫວ່າງສະຫະລັດອາເມລິກາກັບອີຣານນັ້ນ ກໍເຮັດໃຫ້ເກີດມີການສູນເສຍ ບໍ່ວ່າຈະເປັນຊີວິດ ກໍຄືຊັບສິນຂອງກຳລັງພົນຂອງສອງຝ່າຍນັ້ນ ຕ່າງກໍມີຄວາມເສຍຫາຍໜັກໜ່ວງໄປຕາມໆກັນ ແລະ ລ່າສຸດການໂຈມຕີຂອງປະເທດອີຣານໄປຍັງຖານທັບຕ່າງໆຂອງສະຫະລັດອາເມລິກາ ທີ່ປະຈຳການຢູ່ໃນປະເທດພັນທະມິດຂອງສະຫະລັດອາເມລິກາໃນພູມິພາກຕາເວັນອອກກາງ ບໍ່ວ່າຈະເປັນຢູ່ໃນກາຕາ, ບາເຣນ, UAE, ຊາອຸດີອາຣາເບຍ, ໂອມານ, ຈໍແດນ ຫຼື ປະເທດອື່ນໆ ກໍເຮັດໃຫ້ທະຫານຂອງສະຫະລັດອາເມລິການັ້ນເສຍຊີວິດໄປຕາມໆກັນ ແລະ ຂ່າວລ່າສຸດທີ່ອອກມາຢ່າງເປັນທາງການນັ້ນ ກໍມີທະຫານຂອງສະຫະລັດອາເມລິການັ້ນເສຍຊີວິດຈາກການໂຈມຕີໂດຍກົງຂອງອີຣານນັ້ນ ປະມານຢູ່ສອງຄົນ ທ່ານຜູ້ຊົມ. ໃນນັ້ນກໍມີຍິງໜຶ່ງຊາຍໜຶ່ງ ແລະ ຂ້າພະເຈົ້າເຊື່ອແນ່ວ່າ ທະຫານຂອງສະຫະລັດອາເມລິການັ້ນໜ້າຈະເສຍຊີວິດຫຼາຍກວ່ານີ້ ແຕ່ວ່າຍັງຖືກປິດບັງ ຫຼືວ່າຍັງ ຂໍ້ມູນຕ່າງໆນັ້ນຍັງບໍ່ທັນໄດ້ຮັບການເຜີຍແຜ່ ຍັງຖືກປິດລັບຢູ່. ເວົ້າງ່າຍໆກໍຄື ອາເມລິກາບໍ່ໃຫ້ເຜີຍແຜ່ຂໍ້ມູນຂ່າວສານ ໂດຍສະເພາະແມ່ນຄວາມເສຍຫາຍທີ່ເກີດຂຶ້ນຈາກການໂຈມຕີຂອງຝັ່ງອີຣານນັ້ນ ອັນນີ້ອາເມລິກາສັ່ງຫ້າມເດັດຂາດ ແລະ ກໍຖ້າຫາກວ່າໃຜໄປເຜີຍແຜ່ຂໍ້ມູນຂ່າວສານທີ່ສະແດງໃຫ້ເຫັນເຖິງຄວາມເສຍຫາຍທີ່ເກີດຂຶ້ນຈາກການໂຈມຕີຂອງອີຣານນັ້ນ ອັນນີ້ນັກຂ່າວ ຫຼືວ່າບັນດາຢູທູບເບີ ພວກສຳນັກຂ່າວເຫຼົ່ານີ້ ກໍຈະຖືກຟ້ອງ ຖືກຈັບກຸມຄຸມຂັງ ແລະ ກໍຖືກຕັດອິດສະຫຼະພາບພຸ້ນໃດ໋ ທ່ານຜູ້ຊົມ. ອັນນັ້ນຄືໂທດທີ່ສະຫະລັດອາເມລິກາຫ້າມບໍ່ໃຫ້ນຳສະເໜີຂ່າວທີ່ເປັນດ້ານລົບກ່ຽວກັບກອງທັບຂອງສະຫະລັດອາເມລິກາຢ່າງເດັດຂາດ ແລະ ໃນການເສຍຊີວິດຂອງທະຫານຂອງສະຫະລັດອາເມລິກາຄັ້ງນີ້ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ອອກມາປະກາດວ່າ ສະແດງເຖິງຄວາມອາໄລຫັ້ນແຫຼະ ເວົ້າງ່າຍໆກໍຄືສະແດງເຖິງຄວາມອາໄລ ເຖິງການຈາກໄປ ເຖິງການສູນເສຍຂອງທະຫານຂອງສະຫະລັດອາເມລິກາສອງນາຍນີ້ ສອງຄົນນີ້ ໂດຍໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ກ່າວວ່າ ທະຫານສະຫະລັດອາເມລິກາສອງຄົນນີ້ເປັນວີລະບຸລິດ ຂໍໂທດເນາະ ເປັນວີລະບຸລຸດທີ່ປົກປ້ອງປະເທດຊາດ ປົກປ້ອງແຜ່ນດິນ ແລະ ກໍປົກປ້ອງປະເທດສະຫະລັດອາເມລິກາ ວ່າຊັ້ນເດ ແລະ ພວກເຂົາເຫຼົ່ານີ້ລ້ວນແລ້ວແຕ່ເປັນວີລະບຸລຸດຂອງປະເທດສະຫະລັດອາເມລິກາ ຂອງປະຊາຊົນສະຫະລັດອາເມລິກາ ເພິ່ນວ່າເນາະ ແນວນັ້ນ ຄືສະຫະລັດອາເມລິກາວ່າແນວນັ້ນ. ແຕ່ວ່າໃນຄວາມເປັນຈິງແລ້ວ ບໍ່ຮູ້ວ່າຄຳກ່າວອ້າງຂອງໂດນັລ ທຣຳ ທີ່ບອກວ່າທະຫານສອງຄົນນີ້ເປັນວີລະບຸລຸດ ແລະ ກໍເປັນ ເຂົາເອີ້ນວ່າເປັນຜູ້ທີ່ເສຍສະຫຼະເລືອດເນື້ອຂອງຕົນເອງ ປົກປ້ອງມາຕຸພູມ ປົກປ້ອງແຜ່ນດິນຂອງຕົນເອງນີ້ນະ ອັນນີ້ມັນສາມາດເວົ້າໄດ້ເຕັມປາກຫຼືບໍ່ເນາະ? ເພາະວ່າທະຫານຂອງສະຫະລັດອາເມລິກາທີ່ເສຍຊີວິດສອງຄົນນີ້ນະ ແມ່ນເສຍຊີວິດຢູ່ຕ່າງປະເທດເນາະ ແມ່ນເສຍຊີວິດຢູ່ຕ່າງປະເທດ ຄືເສຍຊີວິດຢູ່ໃນພູມິພາກຕາເວັນອອກກາງ ບໍ່ແມ່ນເສຍຊີວິດຢູ່ໃນແຜ່ນດິນເກີດຂອງສະຫະລັດອາເມລິກາ. ເພາະສະນັ້ນ ການທີ່ທະຫານສະຫະລັດອາເມລິກາເສຍຊີວິດສອງຄົນຢູ່ໃນຕ່າງປະເທດນັ້ນ ຄືທະຫານສອງຄົນນີ້ໄປເຮັດໜ້າທີ່ຮຸກຮານ ປະຕິບັດຕາມຄຳສັ່ງຂອງສະຫະລັດອາເມລິການັ້ນ ໄປຮຸກຮານປະເທດອື່ນ ໂດຍສະເພາະແມ່ນໄປປະຕິບັດໜ້າທີ່ຮຸກຮານປະເທດອີຣານ ບໍ່ແມ່ນເຮັດໜ້າທີ່ໃນການປົກປ້ອງອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງສະຫະລັດອາເມລິກາແຕ່ຢ່າງໃດ. ສົງຄາມບໍ່ໄດ້ເກີດໃນແຜ່ນດິນຂອງສະຫະລັດອາເມລິກາ, ບໍ່ມີກອງທັບຂອງປະເທດໃດທີ່ລຸກລ້ຳ ຫຼືວ່າເຂົ້າໄປບຸກໂຈມຕີແຜ່ນດິນ ຫຼືວ່າດິນດອນຕອນຫຍ້າຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວ. ຕາມທີ່ຂ້າພະເຈົ້າໄດ້ຍິນ ແລະ ກໍຕາມທີ່ຂ້າພະເຈົ້າໄດ້ເຫັນໃນໄລຍະຜ່ານມານັ້ນ, ກອງທັບຂອງສະຫະລັດອາເມລິການັ້ນ ມັກຈະຍົກກອງທັບຂ້າມນ້ຳຂ້າມທະເລ ໄປຮຸກຮານ ໄປບຸກໂຈມຕີປະເທດນັ້ນປະເທດນີ້ ແລະ ສິ່ງເຫຼົ່ານີ້ມັນກໍເຮັດໃຫ້ເກີດການສູນເສຍຊີວິດ ແລະ ກໍຊັບສິນຂອງກອງທັບ ແລະ ກໍກຳລັງພົນຂອງສະຫະລັດອາເມລິການັ້ນມາໂດຍຕະຫຼອດ ທ່ານຜູ້ຊົມ. ນັບຕັ້ງແຕ່ສົງຄາມອັຟການິສຖານ, ອີຣັກ, ອີຣານ, ຊີເຣຍ, ລີເບຍ, ທະຫານຂອງສະຫະລັດອາເມລິກາເຫຼົ່ານີ້ກໍເສຍຊີວິດມາໂດຍຕະຫຼອດ, ໂດຍສະເພາະແມ່ນຢູ່ໃນຊ່ວງສົງຄາມລະຫວ່າງສະຫະລັດອາເມລິກາກັບອີຣັກນັ້ນ, ຂ້າພະເຈົ້າຈື່ບໍ່ຜິດວ່າ ທະຫານຂອງສະຫະລັດອາເມລິການັ້ນເສຍຊີວິດປະມານຢູ່ 3,000 ຄົນ ແລະ ໃນຕອນນັ້ນສະຫະລັດອາເມລິກາກໍອອກມາກ່າວອ້າງໃນລັກສະນະແບບນີ້ແຫຼະທ່ານຜູ້ຊົມ, ກໍມັກອອກມາກ່າວອ້າງວ່າທະຫານຈຳນວນເຫຼົ່ານີ້ນະ, ທະຫານເຫຼົ່ານີ້ແມ່ນວີລະບຸລຸດແຜ່ນດິນຂອງສະຫະລັດອາເມລິກາ. ພວກເຂົາເຫຼົ່ານີ້ເຮັດໜ້າທີ່ປົກປ້ອງອຳນາດອະທິປະໄຕ ແລະ ກໍປົກປ້ອງຄວາມສະຫງົບສຸກ ໃຫ້ປະຊາຊົນຊາວອາເມລິການັ້ນຢູ່ເຢັນເປັນສຸກ ປະມານນັ້ນທ່ານຜູ້ຊົມ. ໝາຍຄວາມວ່າສະຫະລັດອາເມລິກາ ແລະກະກອງທັບຂອງສະຫະລັດອາເມລິການັ້ນ ບໍ່ໄດ້ເປັນຝ່າຍເຂົ້າໄປຮຸກຮານ, ບໍ່ໄດ້ເປັນຝ່າຍເຂົ້າໄປຍຶດຄອງ ຫຼືວ່າກະທຳຄວາມຜິດຕໍ່ປະເທດອື່ນ. ອາເມລິກາມີແຕ່ບອກວ່າທະຫານເຫຼົ່ານີ້ເຮັດໜ້າທີ່ໃນການປົກປ້ອງອະທິປະໄຕ ແລະກໍພື້ນແຜ່ນດິນອັນຄົບຖ້ວນຂອງສະຫະລັດອາເມລິກາ. ພວກເຂົາເຫຼົ່ານັ້ນເປັນວີລະບຸລຸດນັ້ນເດ້, ມັນເປັນແນວນັ້ນ. ແຕ່ວ່າໃນຄວາມເປັນຈິງແລ້ວມັນບໍ່ແມ່ນແນວນັ້ນເດ້ທ່ານຜູ້ຊົມ. ທະຫານເຫຼົ່ານີ້ລ້ວນແລ້ວແຕ່ພາກັນເຂົ້າໄປຮຸກຮານ ແລະກໍເຂົ້າໄປບຸກໂຈມຕີ ຫຼືວ່າຍຶດຄອງປະເທດອື່ນທັງນັ້ນ. ບໍ່ແມ່ນເຂົ້າໄປປົກປ້ອງອະທິປະໄຕ ເພາະອັນປະເທດເຫຼົ່ານັ້ນ ຫຼືວ່າແຜ່ນດິນຢູ່ໃນປະເທດເຫຼົ່ານັ້ນນະ ບໍ່ແມ່ນອຳນາດ ແລະກໍອະທິປະໄຕຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວເນາະ ທ່ານຜູ້ຊົມເນາະ. ມັນເປັນປະເທດ ແລະກໍແຜ່ນດິນຂອງປະເທດອື່ນ, ແຕ່ວ່າສະຫະລັດອາເມລິການັ້ນຍົກກອງທັບເຂົ້າໄປຮຸກຮານ ເພື່ອຕ້ອງການໃຫ້ເຂົາເຈົ້ານັ້ນປະຕິບັດຕາມຕົນເອງ, ເພື່ອຕ້ອງການເຂົ້າໄປຮຸກຮານ ແລະກໍຍຶດຄອງເອົາຊັບສົມບັດ ຫຼືວ່າເອົາຊັບພະຍາກອນຂອງປະເທດເຫຼົ່ານັ້ນໄປເດ້. ມັນເປັນແນວນັ້ນນະທ່ານຜູ້ຊົມ, ໃນຄວາມເປັນຈິງມັນເປັນແນວນັ້ນ. ບາດນີ້ການທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອອກມາກ່າວສະດຸດດີ ຍົກຍ້ອງຍ້ອງຍໍສັນລະເສີນແນວນັ້ນແນວນີ້ ວ່າເຂົາເຈົ້ານັ້ນເປັນວີລະບຸລຸດຂອງຊາດ ເປັນອີ່ຫຍັງຕ່າງໆນະ, ເປັນອັນທະຫານຜູ້ທີ່ເສຍສະຫຼະເລືອດເນື້ອ ແລ້ວກໍເປັນບຸກຄົນທີ່ປະຊາຊົນອາເມລິກາ ແລ້ວກໍຊາດອາເມລິການະ ຄວນຈົດຈຳ. ຄ້າຍໆກັບວ່າເຂົາເຈົ້າບໍ່ໄດ້ເຂົ້າໄປເຮັດຄວາມຜິດປະມານນັ້ນ. ບາດນີ້ໃນທາງກັບກັນ, ໃນກໍລະນີທີ່ກອງທັບ ຫຼືວ່າກອງທະຫານຂອງປະເທດອື່ນ ໂຈມຕີທະຫານຂອງສະຫະລັດອາເມລິກາ ຢູ່ອັນທີ່ກຳລັງເຂົ້າໄປຮຸກຮານປະເທດຂອງເຂົາຫັ້ນນະ, ສະຫະລັດອາເມລິກາກັບບອກວ່າ ທະຫານຂອງບັນດາປະເທດເຫຼົ່ານັ້ນເປັນກຸ່ມກໍ່ການຮ້າຍ, ເປັນນັກກໍ່ການຮ້າຍ, ອາເມລິກາຈະຕ້ອງເຂົ້າໄປທຳລາຍ, ອາເມລິກາຈະຕ້ອງເຂົ້າໄປອັນໂຄ່ນລົ້ມລະບອບການປົກຄອງຂອງປະເທດເຫຼົ່ານີ້. ອາເມລິກາບອກວ່າ ອັນພວກເຂົາເຫຼົ່ານີ້ໄປໂຈມຕີຜູ້ບໍລິສຸດ, ໄປໂຈມຕີພົນລະເຮືອນ ຫຼືອີ່ຫຍັງຕ່າງໆປະມານນີ້. ເຫັນບໍ່? ມັນແຕກຕ່າງກັນ. ທັງໆທີ່ທະຫານຂອງປະເທດເຫຼົ່ານັ້ນ ຫຼືວ່າກອງທັບຂອງປະເທດເຫຼົ່ານັ້ນນັ້ນ ເຂົາເຈົ້າເຮັດໜ້າທີ່ໃນການປົກປ້ອງອຳນາດອະທິປະໄຕ ແລະກໍພື້ນແຜ່ນດິນອັນຄົບຖ້ວນຂອງເຂົາເຈົ້າ. ຍົກຕົວຢ່າງ ທະຫານ ຫຼືວ່າກອງທັບຂອງປະເທດອີຣານໃນປັດຈຸບັນນີ້ ເຂົາເຮັດທຸກສິ່ງທຸກຢ່າງເພື່ອປົກປ້ອງອຳນາດ ແລະ ອະທິປະໄຕ ຫຼືວ່າພື້ນແຜ່ນດິນອັນຄົບຖ້ວນຂອງປະເທດອີຣານ. ເຂົາບໍ່ແມ່ນທີ່ຢູ່ໆ ແລ້ວກໍຈັບປືນລຸກຂຶ້ນມາ ແລ້ວກໍມາຍິງໃສ່ທະຫານຂອງສະຫະລັດອາເມລິກາ. ອັນນັ້ນຄືສິ່ງທີ່ບໍ່ແມ່ນຄວາມຈິງເນາະ, ມັນຜິດກັບການກະທຳຂອງສະຫະລັດອາເມລິກາໂດຍສິ້ນເຊີງ ແລະ ການທີ່ພວກເຂົາເຈົ້າທຳລາຍສັດຕູ ກໍຄືທຳລາຍກອງທັບຂອງສະຫະລັດອາເມລິກາ ແລະກໍທຳລາຍທະຫານຂອງສະຫະລັດອາເມລິການັ້ນ ມັນກໍເປັນສິ່ງທີ່ຖືກຕ້ອງ ແລະກໍເປັນສິ່ງທີ່ຊອບທຳຕາມກົດໝາຍລະຫວ່າງປະເທດ ຫຼືວ່າຕາມກົດໝາຍສາກົນຢູ່ແລ້ວ. ເພາະຖ້າວ່າເຂົາບໍ່ເຮັດແນວນັ້ນ ແນ່ນອນແຫຼະເນາະ ປະເທດເຂົາເຈົ້ານັ້ນ ມັນກໍຈະຕົກຢູ່ໃນກຳມື ຫຼືວ່າຕົກຢູ່ໃນການຍຶດຄອງ ຫຼືວ່າຕົກເປັນຫົວເມືອງຂຶ້ນຂອງສະຫະລັດອາເມລິກາໃນຍຸກໃໝ່ກໍເປັນໄປໄດ້. ແນ່ນອນແຫຼະ ການຕົກເປັນຫົວເມືອງຂຶ້ນໃນໄລຍະໃໝ່ນີ້ ບໍ່ຈຳເປັນຕ້ອງເອົາຄົນຂອງສະຫະລັດອາເມລິກາໄປອັນປົກຄອງ ຫຼືບໍ່ຈຳເປັນຕ້ອງອັນສົ່ງກອງທະຫານໄປຍຶດຄອງກໍໄດ້ໃດ໋. ແຕ່ວ່າອາເມລິກາຈະຊັບພອດເລື່ອງນະໂຍບາຍ ເລື່ອງອີ່ຫຍັງຕ່າງໆນີ້ ຕ້ອງຂຶ້ນກັບສະຫະລັດອາເມລິກາເບິດ. ນີ້ມັນຈະເປັນແນວນັ້ນນີ້. ບັນດາປະເທດເຫຼົ່ານີ້ເຂົາກໍບໍ່ຕ້ອງການແນວນັ້ນເນາະ, ເຂົາບໍ່ຕ້ອງການແນວນັ້ນ ເພາະວ່າສຸດທ້າຍແລ້ວຊັບພະຍາກອນທຳມະຊາດອີ່ຫຍັງຕ່າງໆນີ້ ມັນຈະຕົກໄປຢູ່ໃນກຳມືຂອງສະຫະລັດອາເມລິກາ. ຍົກຕົວຢ່າງ ຢູ່ໃນປະເທດເວເນຊູເອລາປັດຈຸບັນນີ້ ຄືນ້ຳມັນ ແລະກໍອາຍຄາດທຳມະຊາດຂອງເວເນຊູເອລານັ້ນ ຕົກເປັນຂອງສະຫະລັດອາເມລິກາເບິດແລ້ວເດ້ທ່ານຜູ້ຊົມ. ມັນເປັນແນວນັ້ນເດ້. ເພາະສະນັ້ນຫຼາຍໆປະເທດຈຶ່ງບໍ່ຕ້ອງການຕົກເປັນຫົວເມືອງຂຶ້ນແບບໃໝ່ຂອງສະຫະລັດອາເມລິກາອີກຕໍ່ໄປ, ເປັນຕົ້ນແມ່ນປະເທດອີຣານ. ອີຣານນັ້ນບໍ່ຍອມກົ້ມຫົວໃຫ້ກັບສະຫະລັດອາເມລິກາ. ອີຣານ, ກອງທັບຂອງອີຣານ, ປະຊາຊົນຊາວອີຣານນີ້ລຸກຂຶ້ນມາຕໍ່ສູ້ຄຽງບ່າຄຽງໄຫຼ່ກັບລັດຖະບານຂອງພວກເຂົາເຈົ້ານັ້ນ, ເຮັດໃຫ້ສະຫະລັດອາເມລິກາມາຮອດເວລານີ້ກໍຍັງບໍ່ສາມາດຍຶດຄອງປະເທດອີຣານໄດ້ແບບເບັດເສັດເດັດຂາດ ແມ້ກະທັ່ງສັງຕີຕາແມັດດຽວ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ. ເພາະສະນັ້ນ ຄຳກ່າວອ້າງທີ່ວ່າບັນດາທະຫານທີ່ເສຍຊີວິດຂອງສະຫະລັດອາເມລິກາ ບອກວ່າເປັນວີລະບຸລຸດແນວນັ້ນແນວນີ້ ຕ້ອງຍ້ອງຍໍສັນລະເສີນ ເປັນຜູ້ທີ່ອັນປົກປ້ອງອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ປົກປ້ອງຄວາມໝັ້ນຄົງຂອງສະຫະລັດອາເມລິກາແນວນັ້ນແນວນີ້ ມັນຈຶ່ງເປັນເຟກນິວ ຫຼືວ່າເປັນຂ່າວປອມ. ໃນຄວາມເປັນຈິງແລ້ວ ກອງທັບຂອງສະຫະລັດອາເມລິການັ້ນ ເຂົ້າໄປຮຸກຮານປະເທດອື່ນ ຄ້າຍໆກັບວ່າອັນເປັນໂຈນສະຫຼັດນັ້ນແຫຼະທ່ານຜູ້ຊົມ, ໄປຫາປຸ້ນເອົາຊັບພະຍາກອນຂອງປະເທດນັ້ນປະເທດນີ້ໄປທົ່ວ, ບໍ່ແມ່ນເຂົ້າໄປເພື່ອສ້າງສັນຕິພາບ, ບໍ່ແມ່ນເຂົ້າໄປເພື່ອສ້າງຄວາມຢູ່ດີກິນດີໃຫ້ກັບປະເທດອື່ນໃດ. ອັນນັ້ນຄືໂດນັລ ທຣຳ ໜ້າຈະປະກາດອອກມາແນວນັ້ນນະ, ບໍ່ໜ້າຈະປະກາດອອກມາໃນລັກສະນະແບບການຍ້ອງຍໍສັນລະເສີນໃນລັກສະນະແບບຊີ້ ແລະ ທີ່ສຳຄັນນັ້ນ ມີທະຫານຂອງສະຫະລັດອາເມລິກາຈຳນວນບໍ່ໜ້ອຍໃດ ທີ່ບໍ່ຕ້ອງການຢາກໄປຢູ່ແນວໜ້າ ຫຼືວ່າຢາກໄປປະຈຳການຢູ່ໃນແນວໜ້ານັ້ນ, ແຕ່ວ່າຖືກບັງຄັບຈາກລັດຖະບານ ແລະ ກໍຈາກຝ່າຍຄວາມໝັ້ນຄົງຂອງສະຫະລັດອາເມລິກາ, ຈຶ່ງເຮັດໃຫ້ພວກເຂົາເຫຼົ່ານັ້ນປະຕິເສດຄວາມຮັບຜິດຊອບບໍ່ໄດ້, ພວກເຂົາຕ້ອງໄປ ເພາະບໍ່ດັ່ງນັ້ນແລ້ວກໍຈະຖືກລົງໂທດແນວນັ້ນແນວນີ້. ອັນນີ້ມັນກໍເປັນຄວາມສ່ຽງຕໍ່ຊີວິດຂອງພວກເຂົາໃນສະຫະລັດອາເມລິກາເຊັ່ນດຽວກັນ ທ່ານຜູ້ຊົມ. ສະບາຍດີ.